ສະບາຍດີ ສະບາຍດີພີ່ນ້ອງທຸກຄົນເນາະ ທີ່ເຂົ້າມາເບິ່ງຄລິບວິດີໂອນີ້. ມື້ນີ້ກໍຊິມາພາພີ່ພານ້ອງເບິ່ງເນາະ ຊ່າງເພິ່ນເທພື້ນເນາະ ຢູ່ກ້ອງຕາລາງເຮືອນ ກໍຈະເປັນຕາລາງເຮືອນທີ່ຂ້ອຍເຄີຍມ້າງເນາະ ມ້າງຕູ້ ແລ້ວກໍເອົາລົງໃຫ້ພີ່ນ້ອງເບິ່ງເນາະ. ຕອນນີ້ກໍແມ່ນຮອດເວລານາທີເທພື້ນ ກໍຖືວ່າໃຫ້ຊ່າງເພິ່ນມາຫຼາຍມື້ ໄດ້ມາກໍ່ຂົນຊາຍເນາະ. ມື້ນີ້ກໍຖືວ່າເປັນມື້ເທ ກໍຈະນຳພາບບັນຍາກາດມາໃຫ້ພີ່ໃຫ້ນ້ອງໄດ້ເບິ່ງຮັບຊົມນຳກັນເດີ. ສຳລັບນາຍຊ່າງນີ້ກໍແມ່ນມາແຕ່ບ້ານສາລະຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເດີພີ່ນ້ອງເດີ. ສາມາດຕິດຕໍ່ເພິ່ນໄດ້ເນາະ ຖືວ່າໜ້າວຽກຖືວ່າຜ່ານເລີຍເນາະ ລະອຽດດີ. ເລີ່ມແລ້ວເດີ ເລີ່ມແລ້ວເດີພີ່ນ້ອງ. ແຕ່ວ່າສະພາບບັນຍາກາດນີ້ ຝົນກໍຕົກເນາະ ໂອ້ ຄັກນະ. ເທພື້ນມື້ນີ້ກະ 7 ເຊັນເນາະ ລະດັບກໍປະມານນີ້. ອັນນີ້ນິ້ວມືໜຶ່ງນະ. ຕອນນີ້ກໍເກືອບໄດ້ເຄິ່ງໜຶ່ງແລ້ວເນາະພີ່ນ້ອງ ຖືວ່າໄວເຕີບ ນາຍຊ່າງມັນ. ໂອ້ ຝົນກໍພໍດີມາຕົກມື້ນີ້ ຕາຍ. ເອົາ ເບິດໄປ 10 ປາຍເປົາແລ້ວເດີມື້ນີ້. ຄາດວ່າຢູ່ໃນລະດັບ 20 ປາຍເປົາເນາະ ໃນການເທ. ເປັນຈັ່ງໃດກໍຝາກພີ່ນ້ອງກົດໄລກົດແຊ ກົດຖືກໃຈເດີ. ອັນນັ້ນກໍໝານ້ອຍເນາະ ໝານ້ອຍກັບໝາໃຫຍ່. ຖືວ່າບັນຍາກາດພໍດີຕອນນີ້ ຝົນເຊົາຕົກ. ເຫຼືອຫ້ອງດຽວເດີບັດນີ້. ເຫຼືອຫ້ອງສຸດທ້າຍແລ້ວບັດນີ້. ຖືວ່າລວດເລັວທັນໃຈເນາະພີ່ນ້ອງ ຊ່າງລອຍເນາະ ຖືວ່າໄວເຕີບ. ຕອນນີ້ແມ່ນຫີນກໍໝົດລະ ຊິໄດ້ຊື້ຫີນມາຕື່ມ. ສະບາຍດີ ສະບາຍດີພີ່ນ້ອງທຸກຄົນເນາະ. ມື້ນີ້ກະຊິມາອັບເດດເນາະ ກະຖືວ່າສຳເລັດສຳລັບວຽກງານຂອງນາຍຊ່າງເພິ່ນໃນການເທພື້ນເນາະ ຖືວ່າສຳເລັດສົມບູນຕາມໝາກສິບເລີຍເນາະ. ສຳລັບຜົນງານໃນຄັ້ງນີ້ ຖືວ່າໂອເຄເນາະພີ່ນ້ອງ. ຫຼັງຈາກຕິດຕາມຜົນງານຊ່າງເພິ່ນຕັ້ງແຕ່ພຸ້ນແຫຼະ ວັນທີ 15 ເນາະ ຖືວ່າລວມ 7 ມື້ເນາະ ລວມ 7 ມື້ໃນການເຮັດເນາະ. ອັນນີ້ກໍຈະເປັນຊາຍ ແລ້ວກະຫີນທີ່ວ່າເຫຼືອໃນການເທພື້ນ ແລ້ວກະປູນເຫຼືອ ດິນບລັອກທາງນັ້ນກໍເຫຼືອເຕີບເນາະ. ກໍຂອບອົກຂອບໃຈພີ່ນ້ອງທີ່ເບິ່ງຄລິບວິດີໂອຕັ້ງແຕ່ຕົ້ນຈົນມາຮອດຕອນນີ້ເນາະ. ກໍຖືວ່າເອົາພາບບັນຍາກາດ ເອົາວຽກເນາະ ທີ່ວ່ານາຍຊ່າງເພິ່ນມາເຮັດໃຫ້ເນາະ. ອັນນີ້ກໍເປັນເຮືອນແມ່ເຖົ້າເນາະ ທີ່ວ່າໂຕຂ້ອຍເອງໄດ້ມາເບິ່ງ ມາຄວບຄຸມນຳຊ່າງເພິ່ນເນາະ ເພາະວ່າຢູ່ເຮືອນກໍມີແຕ່ພໍ່ຕູ້ກັບຫຼານເພິ່ນເນາະ. ສຳລັບງົບໃນການສ້າງຄັ້ງນີ້ເນາະ ກໍແມ່ນຄ່າຊ່າງກໍຕົກເປັນເງິນຢູ່ທີ່ 30 ລ້ານກີບເນາະ. ເປັນຈັ່ງໃດພີ່ນ້ອງວ່າແພງບໍ່ເນາະ ສຳລັບຜົນງານແບບນີ້ເນາະ 30 ລ້ານແພງບໍ່ ຫຼືວ່າຖືກເກີນໄປບໍ່? ລອງຄອມເມັນມາແດ່ເດີພີ່ນ້ອງເດີ ຢູ່ທາງໃດທີ່ວ່າເບິ່ງຄ່າຊ່າງແພງບໍ່ ຫຼືວ່າຖືກເນາະ. ສຳລັບໂຕຂ້ອຍວ່າໂອເຄເນາະ ຄ່າຊ່າງສ່ຳນີ້ຖືວ່າໂອເຄເລີຍ ເນື່ອງຈາກທາງເຂົ້າເນາະ ທາງເຂົ້າເຮືອນ ການເອົາຊາຍເອົາຫີນເຂົ້າມາໃນເຮືອນກະຍາກແດ່ເນາະ ກ່ອນຊິວ່າຖືກນະ ພຸ້ນແຫຼະ ໃຫ້ລົດຫີນລົດຊາຍເພິ່ນມາຈອດຢູ່ພຸ້ນ ຖອກລົງຢູ່ບ່ອນປະຕູຍ່າງມາພຸ້ນເນາະ ຖອກຢູ່ພຸ້ນລະ ຊ່າງກໍຍຸມາເນາະ ກຳມະກອນເພິ່ນກໍຍຸເຂົ້າມາໃນ ກໍເຫຼືອເນາະ ເຫຼືອໜ້ອຍໜຶ່ງ ແລ້ວກໍປູນເຫຼືອຢູ່ຫົກເຈັດເປົານີ້ແຫຼະ ພໍດີໃຊ້ງານຕໍ່ໄປເນາະ ກໍຊິໄດ້ເທກັນເປື້ອນຫຍັງຕ່າງໆ ອາດຈະເທທາງລົງນຳ. ນີ້ກໍແມ່ນແມ່ບ້ານເນາະ ປະຈຳເຮືອນ ເຮືອນຄົວກໍຊິຮົກແດ່ເດີພີ່ນ້ອງເດີ ເພາະວ່າຍັງບໍ່ທັນໄດ້ຈັດການອາໄລທຳໄມເນາະ ກໍຈະຮົກແດ່ໜ້ອຍໜຶ່ງ. ເອົາ ລອງສຳພາດແມ່ບ້ານດູວ່າເປັນຈັ່ງໃດ ຫຼັງຈາກໄດ້ກ້ອງຕາລາງໃໝ່ລະ. ຮູ້ສຶກດີໃຈ. ຮູ້ສຶກດີໃຈ ກໍດີໃຈນຳເພິ່ນເນາະພີ່ນ້ອງເນາະ. ຮູ້ເລີຍວ່າດີໃຈແຮງເນາະ ທີ່ວ່າໄດ້ຕາລາງໃໝ່ເນາະ ເພາະວ່ານັ້ນ ທີ່ຜ່ານມານະແມ່ນນ້ຳຖ້ວມພີ່ນ້ອງ ນ້ຳຖ້ວມ ຖ້ວມແຮງເນາະ. ແຕ່ລະປີນີ້ແມ່ນໄດ້ລຸຍເນາະ ຊິມາພາພີ່ນ້ອງເບິ່ງ ແຕ່ລະປີນີ້ແມ່ນນ້ຳຈະຖ້ວມທາງພຸ້ນເນາະ. ພີ່ນ້ອງເຫັນບໍ່ພຸ້ນ ອາດຈະເປັນໜອງເນາະ ເລິກເຕີບເດ້ ແຕ່ວ່າຍາມປີໃດທີ່ວ່ານ້ຳຖ້ວມ ນ້ຳຫຍັງ ມັນກໍຈະຍື່ງຂຶ້ນມາ ນ້ຳຍື່ງຂຶ້ນມາ ແລ້ວກໍຍື່ງມາຮອດພີ້ລະ ທາງນີ້ກໍຖ້ວມເບິດ ທາງນີ້ ແລ້ວກໍລຸຍຖ້ວມ ກອງຕາລ່າງນີ້ແມ່ນຖ້ວມເບິດເລີຍເນາະ ເປັນເຮືອນນ້ຳຖ້ວມເລີຍ ແລ້ວກະດິນແຊ່ນ້ຳເນາະ. ຊັ້ນກໍເລີຍວ່າມາຮອດປັດຈຸບັນນີ້ ແລ້ວກະທາງພໍ່ແມ່ກໍໄດ້ໄປເຮັດວຽກຢູ່ໄທເນາະ ແລ້ວກໍໄດ້ຝາກເງິນມາ ມາໃຫ້ເທ ມາໃຫ້ເຮັດ ກໍໄດ້ເປັນປີດີເລີຍເນາະ ກໍໄດ້ມາເຮັດມາເທ ແຕ່ວ່າ ໂອ້ ດີໃຈແຮງພີ່ນ້ອງ. ແລ້ວກໍພໍ່ຕູ້ ແລ້ວກະໄດ້ຍ່າງໄດ້ໄປ ໄປນອກໄປຫຍັງກໍສະດວກຂຶ້ນບາດນີ້ ບໍ່ໄດ້ລຸຍນ້ຳ ບໍ່ໄດ້ລຸຍຫຍັງແລ້ວ. ເອົາ ກະຂອບມຸກຂອບໃຈພີ່ນ້ອງທີ່ວ່າຮັບຊົມຄລິບວິດີໂອນີ້ຕັ້ງແຕ່ຕົ້ນຈົນຈົບເດີ ກະຂອບມຸກຂອບໃຈຫຼາຍ. ຜູ້ໃດທີ່ວ່າມີຄຳເຫັນອີ່ຫຍັງກະສາມາດຄອມເມັນກັນເຂົ້າມາໄດ້ເດີ. ເອົາ ຂອບໃຈ.